ຊິພາກັນໄປຕະຫຼາດເນາະມື້ນີ້ເນາະ. ແມ່ນ ຊິໄປເບິ່ງນ້ຳມັນພີ່ນ້ອງ ວ່າຊິໄປຊື້ນ້ຳມັນ ວ່າເບິດເປັນເງິນບາດກະ 1400 ເນາະ. ແມ່ນ 1400 ປາຍໆໜ້ອຍໜຶ່ງແຫຼະ. ກໍປະມານນີ້ແຫຼະພີ່ນ້ອງ ແຕ່ວ່າເປັນເງິນກີບເຮົາກໍໄດ້ອັນ 960,000 ກີບ ແຕ່ວ່າໄປຊື້ ຕົກຢູ່ແອດຊັງນີ້ຊິຕົກຢູ່ລິດລະ 41,700 ປາຍພີ່ນ້ອງ. ແມ່ນ. 41,000 ກີບ ກະສ່ວນນີ້ ວານນີ້ ມື້ນີ້ເພິ່ນທັນໄດ້ແຈ້ງ ວານນີ້ເບິ່ງເພິ່ນແຈ້ງຢູ່ ກະໃນປ້ຳກະຄືກັນ 51,000 ພີ່ນ້ອງ. ໂດຍ ສະບາຍດີເດີພີ່ນ້ອງເດີ. ມື້ນີ້ບ່າວເກັ່ງກະຍັງຢູ່ທາງເຮືອນພີ້ແຫຼະພີ່ນ້ອງ ຢູ່ທາງເຕົາຖ່ານພີ້ແຫຼະ ຕໍ່ໜ້າເຮືອນ. ຫາກະອອກມາຈາກປ່າພີ່ນ້ອງ ມາແຕ່ຕັດໄມ້ ໄດ້ປະມານຮອດບໍ່ 10 ຫຼັກແຫຼະ ສຽບໄປໄວ້ຢູ່ເຕົາຖ່ານຢູ່ພຸ້ນແຫຼະ ເພາະວ່າມັນບໍ່ມີຫຼັກນ້ອຍໆນະ ມັນມີແຕ່ພື້ນຕົ້ນໃຫຍ່ໆ ແບບເຮົາແຂນຂຶ້ນເມືອ ມັນເປັນແບບໄມ້ໃໝ່ແດ່ ມັນໃຊ້ບໍ່ໄດ້ ເຮົາຕ້ອງໄດ້ຫາຕັດເອົາໄມ້ເປັນແຖວປ່ານີ້ແຫຼະ ຫາຕັດເອົາໄມ້ຂີ້ເຫຼັກແຖວປ່ານີ້ໄປໃສ່ ໄປສັກທາງຂ້າງມັນ. ກະພໍດີຊິໄປທາງຕະຫຼາດຊະກ່ອນພີ່ນ້ອງ ຈັ່ງຊິກັບມາເອົາໄມ້ ແລ້ວຊິອອກໄປທາງເຕົາຖ່ານ ຊິພາກັນໄປຊື້ນ້ຳມັນແດ່ມື້ນີ້. ນ້ອງລາຕີກໍຍ່າງມາຫາແລ້ວ. ໂດຍ ສະບາຍດີ. ຊິມານັ່ງທີ່ແຈ້ງໆ ມືດຫັ້ນນະ. ມີນ້ຳມັນບໍ່ ອັນນີ້ ອີຫຍັງອັນນີ້? ບໍ່ເປັນຫຍັງ ໄມ້ ມັນບໍ່ຕິດບໍ່? ບໍ່ ບໍ່ ບໍ່. ພໍດີມື້ກ່ອນຫາກໍມາເລື່ອຍໄມ້ໃນນີ້ແຫຼະ ແລະຈັກຖືກເຫຼັກ ພໍດີຫັກເລີຍແຂ້ວຈັກ ບໍ່ໄດ້ໃຊ້ໄປຫຼາຍເຕີບ. ຊິພາກັນໄປຕະຫຼາດເນາະມື້ນີ້ເນາະ. ແມ່ນ ຊິໄປເບິ່ງນ້ຳມັນພີ່ນ້ອງ ວ່າຊິໄປຊື້ນ້ຳມັນ. ແມ່ນ. ເດ້ ຖືກະຕຸກໄປແດ່ ກະຕຸກໃຫຍ່ ກະຕຸກນ້ອຍ. ມີ FC ເພິ່ນຖາມວ່າ ຄືໄປວານນີ້ໄປຂາຍຖ່ານ ໂດຍ. ວ່າໄດ້ເທົ່າໃດ ເພິ່ນຖາມວ່າ. ກະຍັງບໍ່ທັນລວມພີ່ນ້ອງ ເພາະວ່າອັນ ບັດເຮົາໄດ້ເງິນແລ້ວ ເຮົາຊິລວມເປັນເງິນບາດໃຫ້ເພິ່ນເນາະ. ເພາະວ່າເຮົາໄປແລ້ວເພິ່ນບໍ່ໄດ້ໃຫ້ເປັນເງິນສົດ ແຕ່ເພິ່ນໂອນມາທາງບັນຊີໃຫ້ ແລ້ວມີແຕ່ເຮົາຊິໄປແຕກແລ້ວເອົາມາໃຫ້ເບິ່ງ. ຊິໄປໂອນອອກຢູ່ຮ້ານພຸ້ນແຫຼະພີ່ນ້ອງ ຕະຫຼາດພຸ້ນແຫຼະ ແລ້ວກະຊິແວ່ຊື້ນ້ຳມັນ ວ່າຊິຊື້ນ້ຳມັນລົດໄຖມາໄວ້ ແລ້ວກະຊື້ນ້ຳມັນລົດຈັກແດ່ໜ້ອຍໜຶ່ງ. ແມ່ນ. ມັນບໍ່ໄດ້ຫຼາຍປານໃດຫັ້ນນະພີ່ນ້ອງ. ກະຫຼາຍເປົາຢູ່ ແຕ່ກະໄດ້ຫຼາຍຢູ່ດອກເງິນກະ ແຕ່ວ່າຫຼາຍຢ່າງເນາະ ຫຼາຍແນວຊື້ ຊິຊື້ນ້ຳມັນ ແລ້ວກະນ້ຳມັນລົດກະສອງຢ່າງພີ່ນ້ອງ. ແມ່ນ. ແບບນີ້ແຫຼະ ໄດ້ມາແລ້ວກະບໍ່ໄດ້ມີໃຜໄດ້ດອກພີ່ນ້ອງ ໃຊ້ນຳກັນ ຊື້ພໍໄດ້ໝູນໃຊ້. ໂດຍ. ຊື້ນ້ຳມັນມາໄວ້ແຫຼະສຳຄັນກະບໍ່ຫຼາຍດອກພີ່ນ້ອງ ຕຸກນ້ອຍໆໜຶ່ງລົດຈັກກະ ເພາະວ່າເຮົາໃຊ້ໄດ້ທຸກມື້ນ້ຳມັນລົດຈັກນະ. ແມ່ນ. ລົດໄຖນະມັນຍາກໄປຊື້ພີ່ນ້ອງ ມີແຕ່ຊິຊື້ມາໄວ້. ເຮົາຊິເອົາລົດອອກໄປນີ້ຍາກ ມີແຕ່ເຮົາຊື້ມາໄວ້ໝູນປ່ຽນໄປ ມັນເບິດແລ້ວກະເອົາໃນຕຸກມາໃສ່. ແມ່ນ. ໄປ ພາກັນໄປຕະຫຼາດພຸ້ນແຫຼະບາດນີ້. ໄປເບິ່ງກ່ອນພີ່ນ້ອງເອີຍ ວ່າຊິໄດ້ຢູ່ບໍ່ນ້ຳມັນກະໄດ້ເນາະ. ເພິ່ນຊິຂາຍໃຫ້ຢູ່ບໍ່? ແຕ່ກະຊິໄປກົດເງິນອອກແດ່ຫັ້ນແຫຼະ. ໄປເບິ່ງນຳກັນ. ເພິ່ນໂອນເຂົ້າມາແລ້ວ ແຕ່ວ່າຍັງບໍ່ທັນກົດອອກເນາະ. ແມ່ນ. ໄປ ໄປບາດນີ້ ໄປລຸ້ນເບິ່ງ ມື້ນີ້ນ້ຳມັນມັນຊິລິດເທົ່າໃດພີ່ນ້ອງ. ນ້ຳມັນກະສ່ວນແອດຊັງ ຍັງບໍ່ຮູ້ເລີຍ. ໄປເບິ່ງຢູ່ປ້ຳພຸ້ນແຫຼະ. ໄປບາດນີ້ພີ່ນ້ອງເດ້ ໄມ້ເພິ່ນກະໄປຕັດເຊົ້ານີ້ແຫຼະເນາະ ເພິ່ນເຂົ້າໄປຕັດໃນປ່າ ແລ້ວກະເອົາເຄືອມາມັດພີ່ນ້ອງ ອອກມາແຕ່ປ່າ ແລ້ວກະພໍດີຊິພາກັນໄປຕະຫຼາດເດ້ພີ່ນ້ອງ. ຕຸກເຮົາໃສ່ນ້ຳມັນກະເຮົາລ້າງແລ້ວ ແຕ່ວ່າມັນຊິເປື້ອນແດ່ທາງນອກກະ ຕຸກໃຫຍ່ເຕີບ. ລອງເບິ່ງວ່າເພິ່ນຊິຂາຍໃຫ້ບໍ່ເນາະ. ມັນກະເປັນກົດຂອງທາງປ້ຳນ້ຳມັນເພິ່ນພີ່ນ້ອງ ກະບໍ່ໄດ້ຕິໃຜດອກ ເພາະວ່າມັນກະຍາກ ແລ້ວເພິ່ນກະບໍ່ຢາກຂາຍໃສ່ກະຕຸກ. ມາເບິ່ງວ່າມື້ນີ້ຊິມີໄດ້ລິດເທົ່າໃດ. ມາຮອດແລ້ວບັດນີ້ເນາະ ດຽວເຮົາຊິໄປໂອນເງິນອອກກ່ອນພີ່ນ້ອງ. ພໍດີມາຮອດຮ້ານແລກປ່ຽນເງິນເນາະ ເພິ່ນໂອນເຂົ້າແຕ່ມື້ຄືນນີ້ແຫຼະ ແຕ່ວ່າເຮົານອນກ່ອນ ບໍ່ຮູ້ມື້ລະພີ່ນ້ອງ. ເທົ່າໃດອັນນີ້? 960,000 960,000 60 ບໍ່? ແມ່ນ. ເຂົ້າກໍບໍ່ຖືກ ເພາະວ່າ 20 ປາຍສອບເດ້. ແມ່ນ. ສອບລະ 40,000 ເພິ່ນໂອນເຂົ້າແລ້ວ ມີແຕ່ເຮົາຊິມາໂອນອອກ ແລ້ວກະເສຍຄ່າໂອນໃຫ້ເພິ່ນເນາະ. ມາເບິ່ງວ່າຊິໄດ້ເທົ່າໃດພີ່ນ້ອງ ແລ້ວຊິໄລ່ເບິ່ງເປັນເງິນບາດເນາະ. ໂດຍ. ວ່າຊິໄດ້ເທົ່າໃດຫັ້ນນະ ເຮົາກໍບໍ່ຮູ້ແນ່ວ່າເຣດມື້ນີ້ເທົ່າໃດພີ່ນ້ອງ. ດຽວໄປ ມາຮອດທາງເຂົ້າເຮືອນແລ້ວພີ່ນ້ອງບາດນີ້ ມານັ່ງເຊົາຢູ່ຮົ່ມໝາກມ່ວງພີ້ແຫຼະພີ່ນ້ອງ ມັນຮົ່ມ. ໝາກມ່ວງນີ້ເພິ່ນຊິບໍ່ໝາກເນາະ ຖ້າໄດ້ເປັນ ມັນເປັນຫຼ້າໂຕນີ້. ໂອ້ ໃບເພິ່ນຂຽວຢູ່ ເປັນຫຼາໆ. ມານັ່ງຢູ່ທາງເຂົ້າເຮືອນພີ່ນ້ອງ ຈັ່ງເຢັນ ຢູ່ໃນນະຮ້ອນ. ໄດ້ແລ້ວພີ່ນ້ອງ ມາແລ້ວ. ຕອນເຮົາຊື້ກໍບໍ່ໄດ້ຖ່າຍດອກພີ່ນ້ອງ ມັນຢູ່ໃນປ້ຳເພິ່ນ ແລ້ວກໍ ແມ່ນ ມັນເປັນແບບວ່າບາງປ້ຳເພິ່ນກະບໍ່ໃຫ້. ແມ່ນ ອັນນີ້ນະຊິເປັນກະຊວນ ໂຕນີ້ແອັດຊັງພີ່ນ້ອງ ນ້ຳມັນລົດຈັກເນາະ ບ້ານເຮົາກໍໄດ້. ປ້າ ນ້ຳມັນພີ່ນ້ອງເອີຍ ແພງແຮງເລີຍ ຊື້ບໍ່ໄຫວ. ປ້າ ພີ່ນ້ອງ ກໍເລີຍເອົາດຳແສນ. ຖ້າໄປຊື້ນີ້ນະ ເບິດເງິນຂາຍຖ່ານນີ້ກໍຈັກເຕັມຫຼືບໍ່ 100,000 ກະໄດ້ແຕ່ສ່ຳນີ້ແຫຼະພີ່ນ້ອງ ຈັກ 2 ລິດໄດ້ຫະ ຊິໃສ່ໄດ້ປະມານສອງເທື່ອນີ້ແຫຼະ. ເດ້ ນີ້ໂຕສີ ໂຕນີ້ ຖ້າວ່າໃສ່ເທື່ອໜຶ່ງກະຈັກຊິເຕັມຫຼືບໍ່ ເຫຼືອໜ້ອຍໜຶ່ງນີ້ແຫຼະ ເພາະວ່າຖັງເຮົາກໍ ນ້ຳມັນຢູ່ລາວທຸກມື້ນີ້ ນ້ຳມັນແອັດຊັງຊິຖືກກວ່າເດ້ພີ່ນ້ອງ. ແມ່ນ ແອັດຊັງຊິຖືກກວ່າກະຊວນ ແພງເນາະ. ແມ່ນ ກະຊວນນີ້ສ່ວນຫຼາຍເພິ່ນໃຊ້ລົດໃຫຍ່ລົດຫຍັງຫຼາຍ. ອັນນີ້ນະ ລວມເບິດກະ 300 ກວ່າບາດເນາະ. ເປັນເງິນກີບແມ່ນ 200,000 200,000 ອັນນີ້ ເປັນເງິນບາດກໍ 300 ກວ່າບາດນີ້ແຫຼະ ບໍ່ຮອດ 400 ເນາະ. ຊິຕົກຢູ່ ແອັດຊັງນີ້ຊິຕົກຢູ່ລິດລະ 41,000 ກັບ 700 ປາຍພີ່ນ້ອງ. ແມ່ນ 41,000 ກີບ. ກະຊວນນີ້ວານນີ້ ມື້ນີ້ເພິ່ນທັນໄດ້ແຈ້ງ ວານນີ້ເບິ່ງເພິ່ນແຈ້ງຢູ່ ກະໃນປ້ຳກໍຄືກັນ 51,000 ພີ່ນ້ອງ. ຫວ່າງສອງມື້ຄືນຫຼັງນັ້ນ 47,000 ລິດໜຶ່ງ ມາມື້ນີ້ກະວານນີ້ 51,000 ລະລິດໜຶ່ງ ໄດ້ແຕ່ລິດປາຍ ບໍ່ຮອດ 2 ລິດຊ້ຳວ່າ. ປາດໂທ້ ພາກັນໄປຖອນເງິນມາ ແລ້ວກໍມາຊື້ນ້ຳມັນພີ່ນ້ອງເອີຍ. ຊື້ນ້ຳມັນແລ້ວກໍໄວ້ຊື້ກິນແດ່ພີ່ນ້ອງ ເພາະວ່າທາງອ້າຍເພິ່ນກໍກອງຟືນຫາໄມ້ພີ່ນ້ອງ ເຮົາກໍໄປສົ່ງ ເປັນຜູ້ໄປສົ່ງ ແລ້ວກໍເຮັດຊ່ອຍເນາະ. ແມ່ນ ກໍໄວ້ໃຫ້ອ້າຍເພິ່ນຊື້ຢູ່ຊື້ກິນນຳຫັ້ນແຫຼະພີ່ນ້ອງ ຄ່ານ້ຳມູກນ້ຳມັນ. ແມ່ນ ອັນນີ້ກໍບໍ່ໄດ້ຊື້ເພື່ອເດ້ພີ່ນ້ອງນີ້ ເພາະວ່າເຮົາໃສ່ນີ້ກໍເບິດແລ້ວ ເພາະວ່າເພິ່ນທ່ຽວໄປແຫຼະ ເພິ່ນຕ້ອງໄປໃສ່ທາງຕະຫຼາດຫັ້ນນະ ເພິ່ນຊິທ່ຽວໄປທຸກມື້ດອກ ໄປຊື້ເຄື່ອງມາໃຊ້ວຽກໃນເຮືອນຂອງແມ່ເພິ່ນ. ແມ່ນ ແລ້ວກໍເລີຍໄດ້ໃຊ້ພີ່ນ້ອງ ມີແຕ່ເຮົາເອົາເງິນນີ້ໄວ້ໃຫ້ເພິ່ນໄປເຕີມເອົາຫັ້ນນະ. ແມ່ນ ເຮົາຊື້ 200,000 ແລ້ວກໍຍັງເຫຼືອພີ່ນ້ອງເງິນ ເພາະວ່ານ້ຳມັນກະຊວນກໍຍັງຢູ່ໃນເຮືອນ ກໍເລີຍຊື້ສ່ຳນີ້ໄວ້ກ່ອນ. FC ເພິ່ນກໍຖາມເນາະວ່າ ວານນີ້ນະ ລວມເບິດນະໄດ້ເທົ່າໃດ ເພິ່ນວ່າພີ່ນ້ອງ. ໂດຍ ຂາຍຖ່ານຫັ້ນນະ ມີແຕ່ວ່າລວມແຕ່ວານນີ້ຫັ້ນແຫຼະເນາະ ລວມເບິດເປັນເງິນບາດກະ 1,400 ເນາະ. ແມ່ນ ແມ່ນ 1,400 ປາຍໆ ໜ້ອຍໜຶ່ງແຫຼະ ກໍປະມານນີ້ແຫຼະພີ່ນ້ອງ ແຕ່ວ່າເປັນເງິນກີບເຮົາກໍໄດ້ອັນ 960,000 ກີບ ແຕ່ວ່າໄປຊື້ນີ້ກະເບິດແລ້ວພີ່ນ້ອງ ຊື້ເບິດ 200,000 ເລີຍ. ຕອນນີ້ກະຍັງເຫຼືອ ເບິ່ງຊິນັບໃຫ້ເບິ່ງເນາະ ເຫຼືອ ສີ່ ຫົກ ເຈັດ 760,000 ກີບ. ແມ່ນ ເອົາອອກສອງກະຍັງເຫຼືອ 760,000. ພີ່ນ້ອງ ກະໄວ້ໃສ່ນ້ຳມູກນ້ຳມັນ ຊື້ຢູ່ຊື້ກິນແຕ່ລະມື້ນີ້ແຫຼະພີ່ນ້ອງ. ບໍ່ກຸ້ມດອກ ອັນນີ້ກະຈັກຊິໄດ້ຈັກມື້ແຫຼະ ເພື່ອຊິໄປຫັ້ນໄປນີ້ເນາະ ແຕ່ລະມື້. ເຮືອນເຮົານະຄ່າໃຊ້ຈ່າຍຫຼາຍພີ່ນ້ອງ ແຕ່ກະຊ່ອຍກັນຫາ ຫຼາຍຄົນເນາະ ຫຼາຍຄົນກໍຄິດວ່າເຮືອນເຈົ້າແຫຼະແບບບໍ່ມີຄ່າໃຊ້ຈ່າຍຫຍັງຫັ້ນນະ. ແມ່ນ ກໍບໍ່ແມ່ນເດີພີ່ນ້ອງ ເຮົາກໍຕ້ອງຮັບພາລະໃນຄອບຄົວເຮົາໃຫ້ໄດ້ເນາະ. ແມ່ນ ກໍບໍ່ໄດ້ໃຫ້ໃຜມາຫຍຸ້ງຍາກພີ່ນ້ອງ ແບບວ່າການທີ່ວ່າບໍ່ແມ່ນວ່າຊິບໍ່ຮັບ ແບບວ່າເພິ່ນຊ່ອຍຫັ້ນນະ ກໍບໍ່ຢາກໃຫ້ຍາກຜູ້ອື່ນ ກໍຄືຄົນໃນບ້ານເຮົາເອງນີ້ແຫຼະ. ແມ່ນ ບາງທີເນາະ ແຕ່ລະຄົນກໍຊິຫາກູ້ຫາຢືມນຳຜູ້ນັ້ນຜູ້ນີ້ ແຕ່ສຳລັບເຮົາພັດບໍ່ກ້າ ຕໍ່ໃຫ້ບໍ່ມີກໍຕ້ອງສູ້ ແລ້ວກໍອົດທົນຫັ້ນນະ. ແມ່ນ ເພາະຫາຫຍັງກໍຫາແບບບໍ່ອາຍວ່າແລ້ວກໍໄດ້. ສິ່ງທີ່ຢືມ ທີ່ວ່າເຄີຍຢືມ ແລ້ວກໍເຄີຍຕິດມາກ່ອນນະ ເຄີຍພີ່ນ້ອງ ແຕ່ບໍ່ແມ່ນເລື່ອງເງິນ ແລ້ວກໍບໍ່ແມ່ນເລື່ອງແນວກິນເນາະ ເປັນເຂົ້າແບບຕິດຈາກຮ້ານເພິ່ນຫັ້ນນະ. ກໍຢູ່ທາງລຸ່ມນີ້ແຫຼະ ລຶ້ງກັນກັບແມ່ຕູ້ແຕ່ເກົ່າ ແຕ່ເຮົານ້ອຍໆພຸ້ນ ຈົນເຮົາອາຍຸ 15 16 ປີ ກໍຍັງເຄີຍໄປຕິດນຳເພິ່ນຢູ່. ໂດຍ ເພາະວ່າຊ່ວງນະ ທາງອ້າຍເພິ່ນນັ້ນໄປເຮັດນາ ແລ້ວມັນຍັງບໍ່ທັນໄດ້ຫັ້ນນະ ກໍເລີຍວ່າຕິດນຳເພິ່ນມາກິນກ່ອນ ກໍຊິປະມານນັ້ນແຫຼະພີ່ນ້ອງ. ເງິນນີ້ ເຮົານີ້ມາໃຊ້ນີ້ກໍຊິບໍ່ດົນປານໃດພີ່ນ້ອງ ກໍເບິດລະ ເຮົາໃຊ້ວຽກຫຼາຍ ແຕ່ບາງຄົນເພິ່ນກໍແນມວ່າ ປ້າ ຄືຊິໃຊ້ເປືອງແທ້ ກໍບໍ່ແມ່ນພີ່ນ້ອງ. ຫຼາຍຢ່າງ ເຮົາພັດເຮັດວຽກອັນນີ້ ເຮົາຕ້ອງໄດ້ໄປພຸ້ນໄປພີ້ແດ່ ເຕີມນ້ຳມັນແດ່ ເຕີມບັດແດ່. ຫຼັກໆເລີຍກໍຄືໃຊ້ຈ່າຍໃນຄອບຄົວແຫຼະພີ່ນ້ອງ ເສຍຄ່າໄຟ ຄ່າສະມາຄົມເນາະ. ແມ່ນ ມັນກໍເລີ່ມຂຶ້ນຊຸມື້ນີ້ພີ່ນ້ອງ ມັນກໍອີ່ຫຍັງກໍແພງເນາະ ກໍຊິປະມານນີ້ແຫຼະ. ມັນກໍໄດ້ໝູນໄປແຫຼະ ແຕ່ກໍຄືເວົ້າຫັ້ນແຫຼະພີ່ນ້ອງ ຊ່ອຍກັນຫາ. ຫຼາຍຄົນເພິ່ນກໍວ່າ ໂອ້ ຫຼາຍຄົນມັນກໍກຸ້ມແຫຼະ ແບບເພິ່ນຊິເວົ້າວ່າ ຫຼາຍຄົນມັນກໍກຸ້ມ ແບບວ່າ ແບບຜູ້ຫາຫຼາຍ ຖ້າເຮົາບໍ່ໄດ້ເສຍຫຍັງກໍຊິກຸ້ມຢູ່ດອກ ແຕ່ເຮົາ ຄົນເຮົາເນາະພີ່ນ້ອງ ຢູ່ນຳບ້ານນຳເມືອງເພິ່ນກໍຕ້ອງຈ່າຍ ແລ້ວກໍບໍ່ຢາກຕິດໝູ່ໄວ້ດົນຫັ້ນນະ. ມັນເປັນວຽກບ້ານການເມືອງ ເຮົາຢູ່ ເຮົາກະເປັນລູກບ້ານ ເປັນຫຍັງໃນບ້ານ ເຮົາກະໄດ້ເຂົ້ານຳໝູ່ເບິດ ເຂົ້າຫຍັງກະໄດ້. ແນວຢູ່ແນວກິນນີ້ບໍ່ໄດ້ເຄີຍເລີຍພີ່ນ້ອງ ແບບວ່າ ແບບເຮົາຊິໄປຕິດແບບວ່າແນວກິນອີ່ຫຍັງຫັ້ນນະ ມັນກະບໍ່ໄດ້ສຳຄັນປານໃດ ສຳຄັນທີ່ສຸດກະຄືເຂົ້າເນາະ ກະເຄີຍຕິດພີ່ນ້ອງ ໂດຍ ແຕ່ນ້ອຍຈົນໃຫຍ່ນະ ຈົນດຽວນີ້ແຫຼະບໍ່ໄດ້ຕິດແລ້ວ ເພາະວ່າເຮົາກະຫາເອງໄດ້ແດ່ຫັ້ນນະ. ແຕ່ເກົ່ານັ້ນຕິດຢູ່ພີ່ນ້ອງ ຫຼັກໆເລີຍນີ້ເຂົ້າ ແຕ່ວ່າຕິດແນວກິນອີ່ຫຍັງນີ້ນະບໍ່. ຊ່ວງຍັງນ້ອຍແມ່ຕູ້ເພິ່ນກໍເຄີຍເວົ້າສູ່ຟັງວ່າ ແບບເພິ່ນມາຂາຍເຄື່ອງຫັ້ນນະ ລຶ້ງກັນ ແລ້ວກະເພິ່ນຊິໂຍະໃຫ້ ແບບວ່າເພິ່ນຢາກໃຫ້ຕິດໄວ້ກິນຫັ້ນນະ. ກໍບໍ່ຢາກເອົາ ແບບບໍ່ຢາກຕິດເນາະ ຕິດແລ້ວມັນຍາກ. ມັນເປັນເລື່ອງທີ່ວ່າ ມັນກໍບໍ່ໄດ້ສຳຄັນປານໃດພີ່ນ້ອງ ແນວກິນນະ ເຮົາກິນຫຍັງກໍແລ້ວເນາະ. ເຖິງຍາກ ເຖິງເຮັດໃຫ້ນິໄສຜູ້ເຈົ້າເຮັດໃຫ້ຂີ້ຄ້ານ. ຕອນຍັງນ້ອຍກະ ເປັນໜີ້ຕື່ມ. ກິນແກງໜໍ່ໄມ້ອີ່ຫຍັງນີ້ແຫຼະພີ່ນ້ອງ ທຳມະດາເນາະ ຕອນເຮົາຫາໄດ້ກະພໍໄດ້ຊື້ກະຊື້ກິນພີ່ນ້ອງ ຄືເຫັນນີ້ແຫຼະ. ເຮົາກະຍັງດີໃຈວ່າແບບວ່າຍັງແບບອົດທົນ ແລ້ວກະຊ່ອຍເຫຼືອຕົວເອງມາໄດ້ສ່ຳນີ້ຫັ້ນນະ ກະດີແຫຼະພີ່ນ້ອງ ຄົນເຮົາເນາະ. ມັນກະຕ້ອງແບບວ່າຮູ້ຈັກຂຶ້ນນຳມື້ ເພາະວ່າເຮົາກະນັບມື້ໃຫຍ່ແລ້ວ. ເລີ່ມໃຫຍ່ແລ້ວພີ່ນ້ອງ ຮູ້ຈັກເຮັດຈັກຫາ ຕໍ່ໃຫ້ບໍ່ໄດ້ຫຼາຍ ແຕ່ກະບໍ່ເປັນຫຍັງເນາະ. ແມ່ນ ກະໄດ້ຫຼາຍແລ້ວສ່ຳນີ້ ກຸ້ມໃນຄອບຄົວ ຖືວ່າຫຼາຍແລ້ວ. ແມ່ນ ແຕ່ສຳລັບຜູ້ອື່ນກະອາດຈະວ່າໄດ້ໜ້ອຍ ແຕ່ເຮົາໄດ້ມານະພີ່ນ້ອງ ມັນກະເບິດ ເພາະວ່າໃຊ້ຫຼາຍຢ່າງ. ໄປເຮັດວຽກຈົນຮອດເຄິ່ງເດືອນພຸ້ນໄດ້ ຈັ່ງໄດ້. ແມ່ນ ແຕ່ວ່າໄປຊື້ນີ້ພັດ ຖ້າໄປຊື້ເຄື່ອງຫຼາຍກະມື້ດຽວກະບໍ່ພໍ ແຕ່ວ່າຊື້ຄ່າ ມັນກະມີມື້ໃຊ້ຫຼາຍແດ່ ມື້ກະບໍ່ໄດ້ໃຊ້ຫຼາຍແດ່ ມັນກະເປັນບາງມື້. ຖ້າມື້ໃດແບບນິດເຮົາເບິດພ້ອມກັນບໍ່ ນ້ຳມັນເບິດພ້ອມກັນບໍ່ ລົດເປັນລົດເພອີກ ບາດນີ້ມັນກະບໍ່ແມ່ນຊິດີໄປຕະຫຼອດເລີຍພີ່ນ້ອງ ມັນກະມີການລຸຍຫ້ຽນ ຫາໃຊ້ຈ່າຍເອງແຫຼະພີ່ນ້ອງ. ບາງທີເນາະ ເຮົາເຮັດຄລິບຫັ້ນນະ ເພິ່ນ ຜູ້ອື່ນຊິຄິດວ່າ ແບບມີຫຍັງກະມີແຕ່ຢາກເວົ້າ ແບບວ່າຢາກໃຫ້ໝູ່ຊ່ອຍບໍ່ ຫຼືວ່າອີ່ຫຍັງ ມັນບໍ່ແມ່ນເດີພີ່ນ້ອງ. ການທີ່ເຮົາເຮັດເນາະ ບາງຢ່າງທີ່ເວົ້າໄດ້ ເຮົາກະແຄ່ເວົ້າອອກ ໃຫ້ເພິ່ນເຂົ້າໃຈເຮົາຫັ້ນນະ ສ່ຳນີ້ແຫຼະພີ່ນ້ອງ ບໍ່ໄດ້ວ່າຫຍັງຫຼາຍດອກ. ແມ່ນ ເຮົາກະຊ່ອຍເຫຼືອຕົວເອງ ຫຼາຍແນວເສຍແນວໃຊ້ຈ່າຍນະພີ່ນ້ອງ ແຕ່ວ່າມັນແບບບໍ່ໄດ້ຈຳເປັນ ເຮົາກະບໍ່ຖ່າຍລົງ. ໂດຍ ຄືລົດຄືລາງນີ້ ເຮົາກະບໍ່ໄດ້ຖ່າຍບໍ່ໄດ້ຫຍັງ. ໃນຄອບຄົວນີ້ກະພີ່ນ້ອງ ຄືຊື້ນັ້ນຊື້ນີ້ໃຫ້ແມ່ຕູ້ເພິ່ນກິນກະທຸກມື້ ແບບນົມອີ່ຫຍັງຫັ້ນນະ ປົກກະຕິໄດ້ເຂົ້າມາແຕ່ກອງຟືນ ເຮົາກະຊື້ມາໄວ້ໃຫ້ເພິ່ນ. ແມ່ນ ເຮົາກະບໍ່ໄດ້ຖ່າຍຕະຫຼອດພີ່ນ້ອງ ເປັນບາງຊ່ວງ ບາງທີທີ່ເຮົາຢາກຄິດວ່າ ເອີ ເບິ່ງຊິຖ່າຍກ່ອນຫັ້ນນະ ກະຖ່າຍໄປ ດົນໆ ຈັ່ງຖ່າຍໃຫ້ເບິ່ງເທື່ອໜຶ່ງ. ບາງທີບໍ່ຢາກຖ່າຍກະບໍ່ຖ່າຍຊະ ສ່ຳນັ້ນຫັ້ນນະພີ່ນ້ອງ ເຮົາກະບໍ່ໄດ້ຄ່ອຍລຳໄລນຳ. ມັນກະຢາກເປັນວຽກສ່ວນຕົວໃນເຮືອນແດ່ ເປັນຄວາມສ່ວນຕົວ ກະບໍ່ໄດ້ສູ່ຖ່າຍປານໃດ ດົນໆ ຈັ່ງຖ່າຍເທື່ອໜຶ່ງ. ລົດອີ່ຫຍັງຄືກັນພີ່ນ້ອງ ເຮົາກະແປງເອງ ເຮົາ ສ້ອມແປງເອງ. ເພິ່ນທີ່ເພິ່ນເຄີຍຊ່ອຍເຮົາມາ ເຮົາກະບໍ່ໄດ້ເຄີຍໄດ້ແບບວ່າ ເພິ່ນນະເວົ້າພີ່ນ້ອງ ແບບວ່າເພິ່ນເຄີຍຊ່ອຍເນາະ ເຄີຍຊື້ເຄື່ອງໃຫ້ທັງອ້າຍເກັ່ງພີ່ນ້ອງ ແມ່ເພິ່ນກະວ່າແບບ ແມ່ນ ຖ້າຈຳເປັນ ຫຼືວ່າແບບມີແບບບໍ່ສະດວກ ແບບວ່າບໍ່ທ່ວງບໍ່ທັນຫັ້ນນະ. ແມ່ນ ເພິ່ນກະວ່າໂທມາຫາໄດ້ເດີ ອີ່ຫຍັງນີ້ແຫຼະ ແຕ່ເຮົານະບໍ່ເຄີຍພີ່ນ້ອງ ແບບບໍ່ກ້າຫັ້ນນະ. ແລ້ວກະບໍ່ຢາກໃຫ້ເພິ່ນນະແບບຄິດຫຼາຍເນາະ. ແມ່ນ ເພາະວ່າເພິ່ນຊ່ອຍເຮົາມາແລ້ວ ເຮົາກະຢາກແບບວ່າເຮັດໃຫ້ຊີວິດຕົວເອງດີຂຶ້ນ ແລ້ວກະມີຄອບຄົວແລ້ວ. ແມ່ນ ມີແຕ່ເພິ່ນບອກໃຫ້ຢາກໄດ້ຫຍັງ ຢາກໄປມີບັນຫາຫຍັງກະໃຫ້ບອກເພິ່ນ ເພິ່ນຊິຊ່ອຍ. ແຕ່ເຮົາບໍ່ເຄີຍເດີພີ່ນ້ອງ ແບບນີ້ກະ ເຮົາກະດີໃຈທີ່ເພິ່ນເຄີຍຊ່ອຍເນາະ. ແມ່ນ ເຮົາມີແຕ່ເຮັດໃຫ້ເພິ່ນເຫັນຊື່ໆ ເຮົາເຮັດ ເຮົາຫາ ເຮົາບໍ່ໄດ້ຢຸດຊື່ໆ ຊິໄປຂໍນຳເພິ່ນ ມັນກະເປັນໄປບໍ່ໄດ້. ເພິ່ນຜູ້ເບິ່ງເພິ່ນແຮ່ງດີໃຈ ເພິ່ນຢາກຊ່ອຍ ເພິ່ນຢາກເບິ່ງເຮົາ. ຖ້າເພິ່ນຢາກໃຫ້ກະແບບສະໜັບສະໜູນອີ່ຫຍັງນີ້ຫັ້ນໄດ້ພີ່ນ້ອງ ເຮົາບໍ່ໄດ້ວ່າຫຍັງ ແຕ່ວ່າເລື່ອງໃຫ້ຂໍກະບໍ່ເຮັດເນາະ. ແມ່ນ ຢ່າງໜ້ອຍກະມີແຕ່ພະຍາຍາມ ມັນບໍ່ໄດ້ຈຳເປັນປານນັ້ນພີ່ນ້ອງ ມັນກະພໍຫາໄດ້ຢູ່. ກະຄືເຫັນນັ້ນແຫຼະພີ່ນ້ອງ ຄອບຄົວເນາະ ແມ່ຕູ້ ແມ່ຕູ້ເພິ່ນກະເຖົ້າແລ້ວ ກະເພິ່ນກະຍັງເຮັດໄດ້ສ່ຳນີ້ ແບບເຫັນຄືເຮົາເຮັດທ່າຫັ້ນນະ ເພິ່ນກະຊ່ອຍເຕັມທີ່ ແບບຊ່ອຍເກັບອີ່ຫຍັງຈົນເດິກ. ພໍຫາຫຍັງ ພໍເຫຼືອກິນເຫຼືອໃຊ້ ພໍຂາຍກະຂາຍເດ້ພີ່ນ້ອງ ບໍ່ໄດ້ອາຍໄດ້ວ່າຊິແບບຫາແນວນີ້ ບໍ່ ບໍ່ອາຍ. ອັນນີ້ມັນເປັນເງິນແບບຊ່ອຍຊີວິດຜູ້ເຈົ້າໄດ້ ແບບບໍ່ໃຫ້ຍາກຜູ້ນັ້ນຜູ້ນີ້ນະ. ກະຍັງໜຸ່ມຢູ່ ແບບ ແມ່ນ ເນາະ ຄົນເຮົາຍັງໜຸ່ມ ມັນກະເຮັດໄດ້ນະ. ຂະໜາດທຽບໃສ່ແມ່ເຖົ້າຄຳເນາະ. ແມ່ນ ເຖົ້າແລ້ວເພິ່ນຍັງເຮັດໄດ້ ພີ່ນ້ອງກະບໍ່ໄດ້ຄິດ ແມ່ນ ເພິ່ນກະເຮັດໄດ້ຢູ່ ແຕ່ເຮົາໄປເຮົາອີ່ຕົນເຫັນເພິ່ນກະຊ່ອຍໄດ໋ ບໍ່ແມ່ນເພິ່ນບໍ່ມີລູກມີຫຼານ ເພິ່ນກະມີລູກຫຼານ ເພິ່ນກະຊ່ອຍຢູ່ ແຕ່ວ່າ ຫຼາຍຄົນນະ ເຮົາເຫັນເຮົາກໍຊ່ອຍ. ຫຼາຍຄົນນະຍັງໜຸ່ມແຕ່ເຮັດບໍ່ໄດ້ເດ້. ແມ່ນ. ແບບອາຍຸ 30 ຫຼືວ່າ 40 ປີນີ້ກໍວ່າເມື່ອຍ ແບບເຮັດບໍ່ໄດ້ ແຕ່ແມ່ເຖົ້າລາວບໍ່ໄດ້ເຄີຍຈົ່ມ ແຕ່ເປັນຖາມລາວ ມີແຕ່ຊວນໄປໄດ້. ຖາມລາວວ່າເປັນແນວໃດແມ່ເຖົ້າ ບໍ່ໄດ້ເມື່ອຍບໍ່ເຈົ້ານະ ລາວກໍຕອບວ່າບໍ່ໄດ້ເມື່ອຍ ແບບມີແຕ່ວ່າແບບເຈັບນັ້ນນີ້ໜ້ອຍໜຶ່ງ. ແມ່ນ. ກໍທຳມະດາແບບມີ ແຕ່ວ່າລາວຫາກໄປລັກຊອກເບິ່ງເດ້ ໃນພົກໃນຖົງລາວ ເວລາລາວແກະນັ້ນ ລາວກໍບອກຢາ ເພິ່ນຊິຫໍ່ໄວ້ໄປເບິ່ງໃຫ້ ຢ້ານເບິດອາຍຸ ຢ້ານຫຍັງ. ກໍຈັ່ງຊີ້ແຫຼະພີ່ນ້ອງເອີຍເນາະ ມື້ນີ້ກໍເງິນທີ່ເຮົາໄດ້ ແລ້ວເພິ່ນກໍໂອນມາ ໂອນມາໃສ່ບັນຊີເຮົາເອງ. ແມ່ນ. ແລ້ວເຮົາກໍໄປກົດອອກ ແລ້ວກໍເສຍຄ່າໂອນເທົ່າໃດ 10 ພັນບໍ? 10 ພັນ. ເສຍຄ່າໂອນ 10 ພັນກີບພີ່ນ້ອງເອີຍເນາະ. ເພິ່ນກໍອຸດໜູນຊ່ອຍເຮົານີ້ສອງເທື່ອແລ້ວເນາະ. ແມ່ນ. ທາງແມ່ເພິ່ນກໍພີ່ນ້ອງເອີຍເນາະ ເຮົາກໍດີໃຈທີ່ວ່າເພິ່ນແບບຄອຍສະໜັບສະໜູນ ແບບເວລາເຮັດຖ່ານຫຍັງຫັ້ນນະ ຖ່ານນີ້ກໍຂາຍດີໄດ໋ພີ່ນ້ອງ ແຕ່ວ່າຍາກຢ່າງໜຶ່ງກໍມີແຕ່ເພິ່ນຢາກໃຫ້ໄປສົ່ງພີ່ນ້ອງ ເຮົາກໍຍາກແດ່ ມັນໄກແລ້ວເຮົາກໍຍອມ ນ້ຳມັນກໍແພງ ຢ້ານໃນລົດເພແດ່ ມັນໄກແດ່. ຫຼາຍຢ່າງຫັ້ນແຫຼະເນາະ. ເຮົາໄປສົ່ງມາບາງເທື່ອຖ່ານເຮົາອາດຊິສະພາບບໍ່ຄືເກົ່າ ມັນຊິໝຸ່ນໄປຮອດພຸ້ນ. ໂດຍ ມັນບໍ່ແມ່ນລົດໃຫຍ່ເນາະ ເປັນລົດຈັກ ອັນນີ້ເປັນລົດໄຖ ມັນບໍ່ມີຊົກມີຫຍັງເດ້. ເຮົາກໍມີແຕ່ຄ່ອຍໄປທາງໃກ້ໆແຫຼະ. ແມ່ນຫັ້ນແຫຼະ. ພາກັນມານັ່ງຢູ່ນີ້ພີ່ນ້ອງ ໄດ້ນ້ຳມັນເລີຍ. ຊື້ໄປຕື່ມຕົວເກົ່າແດ່ຢູ່ເຮືອນພີ່ນ້ອງ ເຮົາເຕີມສ່ຳນີ້ກໍໄດ້ຫຼາຍມື້ເຕີບໄດ໋. ເອີ ກໍໄດ້ຫຼາຍເຕີບ ເປັນລິດ 2 ລິດແຫຼະ ທ່ຽວໄປທ່ຽວມາ ພໍໄດ້ໃຊ້ໃນຄອບຄົວເຮົາ. ຕັດພາບມາບັດນີ້ກໍພາກັນເອົານ້ຳມັນມາໄວ້ແລ້ວພີ່ນ້ອງເອີຍ ເອົາມາໄວ້ຢູ່ເຮືອນພີ້ແຫຼະ ກ່ອນຊິອອກໄປທາງນອກພຸ້ນ. ໄມ້ກໍໄດ້ ຂົນເຂົ້າມາໄວ້ຢູ່ຮົ່ມ ຢ່າມັນຫ່ຽວກ່ອນ. ຊິເອົາໄປໄວ້ເຮັດຫຼັກສັກທາງຂ້າງເຕົາພີ່ນ້ອງ ຊິປະມານ 10 ລຳນີ້ແຫຼະ ຊິເປັນໄມ້ຂີ້ເຫຼັກ ລຳພໍດີສ່ຳແຂນ. ເຮົາໄປຫາເອົາແຖວປ່ານີ້ນະ ມັນຊິມີແຕ່ຕົ້ນຂີ້ເຫຼັກແຖວນີ້ ຕົ້ນຂີ້ເຫຼັກຫຼາຍເດ້ພີ່ນ້ອງເອີຍ. ຍາມຢາກກິນອ່ອມຂີ້ເຫຼັກນີ້ຫຼາຍ ທາງໃນເພິ່ນຕັດແລ້ວແຮງຂຶ້ນ ຕັດແລ້ວແຮງງາມກວ່າເກົ່າພີ່ນ້ອງ. ຕັດແລ້ວບໍ່ເກີນປີໜຶ່ງກໍຂຶ້ນມາເຕັມຄືເກົ່າອີກແຫຼະ ເປັນຕົ້ນໄມ້ທີ່ໃຫຍ່ໄວ ກໍເລີຍຕັດເອົາໄມ້ເຮັດຫຼັກຊະ. ຖ່ານກະຖ້າໄດ້ເຜົາພີ່ນ້ອງ ເພື່ອຊິໄດ້ເຜົາເທື່ອໜຶ່ງກໍບໍ່ແມ່ນງ່າຍ ເພື່ອຫາເວລາໄດ້ ເພາະວ່າຊ່ວງກ່ອນກະມາຂວັດຖ່ານຊ່ວຍລຸງທັງຢູ່ໃນເຮືອນພີ້ແຫຼະ ຂວັດກາງຄືນ ແລ້ວກະບໍ່ໄດ້ຖ່າຍຄລິບພີ່ນ້ອງ ກໍເລີຍບໍ່ເຫັນຕອນຂວັດ ບໍ່ເຫັນຕອນເຮັດວຽກເນາະ ຊ່ວງຫຼັງໆນີ້ແຫຼະ ນອນບ່າຍໂມງ 12 ໂມງມື້ໃດກໍໄດ້ ກໍເລີຍໂຈະພັກຜ່ອນກ່ອນ ກໍເລີຍບໍ່ທັນໄປກອງຟືນໂຕນັ້ນ ທາງນອກເຕົາຖ່ານພຸ້ນແຫຼະ ຫາກໍມີເວລາວ່າງແລ້ວກໍຊິພາກັນເລີ່ມໄປກອງ. ຟືນກໍຍັງເຫຼືອຫຼາຍຢູ່ ຖ້າມັນມີກໍຊິຫາມາຕື່ມພໍໄດ້ເຜົາພີ່ນ້ອງ ເອົາມາຕື່ມເຜົາຢູ່ໃນພີ້ແຫຼະ ເພາະວ່າມັນມີຂີ້ແກບແດ່ ນ້ຳກໍຊິຫາເອົາ ມັນກໍຍັງຫຼາຍຢູ່ ໄມ້ກໍໄດ້. ບັນຍາກາດກໍແດດແດດພີ່ນ້ອງ ແດດແທ້ແດດວ່າພີ່ນ້ອງເອີຍ ເຮັດຫຍັງກໍບໍ່ພໍຊິໄດ້ ໄປເຮັດແຕ່ຕອນເຊົ້າໆ ແລ້ວກະຕອນແລງພີ່ນ້ອງ ຕອນທ່ຽງນີ້ ໂອ້ຍ ບໍ່ໄຫວດອກ ຮ້ອນ ໄປເຮັດກໍພໍເປັນໄຂ້ ພໍໂຊຊື່ໆ ພໍປ່ວຍຍ້ອນພີ່ນ້ອງເອີຍ ມັນແດດໂພດ. ຂະໜາດສ່ຳນີ້ກໍຍັງສຽງປ່ຽນເລີຍພີ່ນ້ອງ ເປັນໄຂ້ຫວັດເປັນຫຍັງນະ ອາກາດປ່ຽນ ທາງເຮືອນກະ ທາງແມ່ເຖົ້າແດ່ ທາງນ້ອງລາຕີແດ່ ເປັນເບິດຄູ່ຄົນ ມັນຮ້ອນໂພດ ກາງຄືນພັດຕາກໝອກ ກາງເວັນພັດຮ້ອນ ກັບມື້ກ່ອນໆຫັ້ນໄປຂວ້າງແຫ ໄປເຮັດເຕົາຖ່ານນະພີ່ນ້ອງ ກໍເລີຍລົງນ້ຳແດ່ ຕາກແດດກໍເປັນໄຂ້ ເຕົາຖ່ານກໍທັນໄດ້ອອກໄປພີ່ນ້ອງ ມື້ນີ້ກໍພາກັນໄປທາງອື່ນກ່ອນ ຊື້ນ້ຳມັນແດ່ ນ້ຳມັນກໍແພງໆ ພີ່ນ້ອງເອີຍ. ນ້ຳມັນກາຊວນນີ້ກະຕົກຢູ່ລິດ 40-50 ແຫຼະ 50 ປາຍພັນ ນ້ຳມັນແອັດຊັງກະລິດ 40 ກວ່າພັນແຫຼະ ຊິຮອດ 100 ແລ້ວລິດໜຶ່ງ. ຕອນນີ້ກະເພນແລ້ວພີ່ນ້ອງເອີຍ ພໍພາກັນຫາກິນເຂົ້າກິນນ້ຳຊະກ່ອນ ແລ້ວຈັ່ງຊິພາກັນອອກໄປທາງນອກພຸ້ນ ພາກັນຊິໄດ້ຂົນໃສ່ລົດຈັກໄປແຫຼະພີ່ນ້ອງ ຂົນອອກໄປນອກພຸ້ນແຫຼະ ທາງເຕົາຖ່ານພຸ້ນ. ພາກັນຫາກິນເຂົ້າກິນນ້ຳຊະກ່ອນ ຈັ່ງຊິອອກໄປທາງພຸ້ນ. ມານັ່ງຢູ່ທາງຫຼັງ ທາງໜ້າເຮືອນນະພີ່ນ້ອງ ທາງຫຼັງສວນເພິ່ນ ກໍໄຜ່ແຖວນີ້ ທັງດິນຂອງຜູ້ເຈົ້າຂອງດິນເພິ່ນຂາຍໃຫ້ ທາງເຮືອນແມ່ເຖົ້ານີ້ແຫຼະ ມັນຮົ່ມກໍເລີຍມານັ່ງຢູ່ນີ້ ທາງເຂົ້າມານີ້ແຫຼະ. ໂດຍ ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ເປັນຈັ່ງໃດກໍຝາກຕິດຕາມຮັບຊົມ ຝາກເປັນກຳລັງໃຈໃຫ້ພວກເຮົານີ້ເດີ. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.